ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ, ກະຍິນດີຕ້ອນຮັບສູ່ຊ່ອງບ່າວອ້ວນຫັ້ນອີກເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ກະຄືມື້ນີ້ບ່າວອ້ວນກໍຊິໄດ້ເດີນທາງໄປຫານ້ອງຊາຍເທຍຄືເກົ່າ ພໍ່ແມ່ພີ່ນ້ອງເນາະ ນະ. ກະເຊິ່ງວ່າມື້ນີ້ບ່າວອ້ວນຊິເມືອກໍຊິເອົາຂອງເນາະ ໄປໃຫ້ນ້ອງຊາຍເທຍເນາະ, ກໍເພາະວ່າໄດ້ມີຜູ້ໃຫຍ່ໃຈບຸນເພິ່ນນັ້ນຝາກເງິນມາວ່າໃຫ້ຈັດແຈງຊື້ເຄື່ອງເນາະ, ກໍຈະເປັນເຄື່ອງຂອງກິນນີ້ແຫຼະ ຂອງກິນຂອງໃຊ້ໃນຊີວິດປະຈຳວັນນີ້ລະ ພໍ່ແມ່ພີ່ນ້ອງເນາະ ນະ. ກະສະນັ້ນມື້ນີ້ຫຼັງຈາກທີ່ວ່າບ່າວອ້ວນໄດ້ຮັບເງິນແລ້ວເນາະ, ບ່າວອ້ວນກໍໄດ້ຈັດແຈງທີ່ວ່າຊື້ເຄື່ອງທີ່ຜູ້ໃຫຍ່ໃຈບຸນເພິ່ນນັ້ນຝາກເງິນມາໃຫ້ຊື້ໄປໃຫ້ກັບນ້ອງຊາຍເທຍເນາະ. ສ່ວນວ່າລາຍລະອຽດຈະເປັນແບບໃດນັ້ນ ເຮົາກໍຄອຍໄປຕິດຕາມຮັບຊົມກັນຢູ່ໃນຄລິບນີ້ໄດ້ເລີຍເນາະ ພໍ່ແມ່ພີ່ນ້ອງເນາະ ນະ. ອອກເດີນທາງກັນເລີຍ ພໍ່ແມ່ພີ່ນ້ອງ.ໂອເຄ ພໍ່ແມ່ພີ່ນ້ອງເນາະ, ເຮົາກໍໄດ້ເດີນທາງມາຮອດທີ່ວ່າເຮືອນນ້ອງຊາຍເທຍເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ນີ້ຄືເຄື່ອງທີ່ວ່າເຮົາຈະເອົາມາມອບໃຫ້ກັບນ້ອງຊາຍເທຍເພິ່ນເນາະ ພີ່ນ້ອງເນາະ. ນີ້ ລັງເຕັມເນາະ, ຢູ່ຊ້າເດ້ ຊ້າຈະແມ່ນໄຄເນາະ ພີ່ນ້ອງເນາະ. ນ້ອງຊາຍເທຍເພິ່ນໄປຫຍັງບໍ່ເຫັນເນາະ, ເຫັນແຕ່ລູກລາວນີ້ຢູ່ນີ້ເນາະ. ເພິ່ນເຮັດຫຍັງຢູ່ນີ້ເນາະ? ຜິງໄຟບໍ່ເນາະ? ສະບາຍດີ. ສະບາຍດີ. ເຮັດຫຍັງ? ເຮັດຫຍັງຢູ່ນີ້ນະ? ຜິງໄຟເນາະ? ໜາວບໍ່? ໜາວ. ຄືບໍ່ນຸ່ງເສື້ອຍາວເດ້? ບໍ່ມີ. ບໍ່ມີ. ເສື້ອໜາວຢູ່ເຮືອນ. ເສື້ອໜາວຢູ່ເຮືອນ. ຄືບໍ່ນຸ່ງແດ່ ມັນໜາວ ນຸ່ງແດ່. ບໍ່ນຸ່ງເນາະ ຜິງໄຟ ພີ່ນ້ອງ ນີ້ຄືຜິງໄຟ. ມີແຕ່ສອງຄົນນີ້ບໍ່ຢູ່ນີ້? ພໍ່ດູ? ພໍ່ຢູ່. ພໍ່ໄປຫຍັງ? ພໍ່ໄປຊອກຂອງກິນ. ຊອກຢູ່ໃສ? ຢູ່ປ່າ. ຢູ່ປ່າ. ພໍ່ເພິ່ນໄປຊອກຂອງກິນຢູ່ປ່າເນາະ. ແມ່ດູ? ແມ່ໄປສາກເຜິ້ງ. ແມ່ໄປສາກເຜິ້ງ. ສາກໄຟສາຍເນາະ. ສາກຢູ່ໃສ? ສາກຢູ່ເຮືອນແມ່ເຖົ້າ. ສາກເຮືອນແມ່ເຖົ້າ. ຢູ່ນີ້ບໍ່ມີໄຟເນາະ. ຕ່ຽວດູ ໄປຫຍັງ? ຕ່ຽວໄປຮຽນ. ໄປໂຮງຮຽນ. ເຈົ້າຢູ່ເຮືອນເອົານ້ອງເນາະ. ນີ້ເຮັດຫຍັງກິນນີ້? ແມ່ນຫຍັງກິນ? ໝາກກ້ວຍ. ໝາກກ້ວຍ. ແມ່ນຂົ້ວ. ຂົ້ວໝາກກ້ວຍເນາະ. ໂດຍ ເຫັນໄໝ? ໂດຍ ເຫັນເນາະ. ພີ່ນ້ອງ ເພິ່ນຈືນໝາກກ້ວຍ. ໂຕນີ້ຈືນກັບເຂົ້າບໍ່ນ້ອຍ? ຈືນກິນລ້າໆ. ຈືນກິນຫຼິ້ນເນາະ. ນີ້ ລະວັງເດີ ລະວັງຢຽບໄຟເດີນ້ອຍເດີ. ພີ່ນ້ອງ ເພິ່ນຜິງໄຟ ດັງໄຟ ເຫົ່າໄມ້ເນາະ ຈຸດໄມ້ດີຂະໜາດເນາະ. ກະຄືດຽວນີ້ນ້ອງຊາຍເທຍເພິ່ນນັ້ນບໍ່ໄດ້ຢູ່ເນາະ ແລ້ວກະເພິ່ນກະຍັງອອກໄປຊອກຂອງກິນເນາະ ໜ້ອຍໜຶ່ງ ເພາະວ່າດຽວກໍບ່າວອ້ວນກໍຊິໃຫ້ທາງລູກສາວເພິ່ນນີ້ໄປຮ້ອງເພິ່ນມາເນາະ. ຄືນຳພໍ່ແມ່ພີ່ນ້ອງເນາະ ດຽວນີ້ກໍທາງລູກສາວເພິ່ນກໍໄດ້ໄປຮ້ອງແມ່ເພິ່ນມາເນາະ. ສະບາຍດີ. ສະບາຍດີ. ໄປຫຍັງມາ? ລົງໄປສຽບນ້ຳມາ. ສຽບນ້ຳ? ສຽບນ້ຳຂຶ້ນມາ. ເອົາມາຫົດຫຍັງ? ຫົດຜັກບໍ? ພີ່ນ້ອງ ເພິ່ນໄປສຽບນ້ຳຢູ່ເຮືອນແມ່ເຖົ້າເພິ່ນມາເນາະ ນີ້ພີ່ນ້ອງ ນ້ຳຂຶ້ນມາແລ້ວເນາະ ນີ້ ພີ່ນ້ອງ ເພິ່ນໄປສຽບນ້ຳຢູ່ເຮືອນແມ່ເຖົ້າເພິ່ນຂຶ້ນມາໃຊ້ເນາະ ສະດວກສະບາຍຫຼາຍເນາະ. ນີ້ ເພິ່ນໄປເຈນ້ອງເພິ່ນມາເນາະ. ຄືເນາະ ພໍ່ແມ່ພີ່ນ້ອງເນາະ. ດຽວນີ້ກໍທີ່ວ່າເມຍນ້ອງຊາຍເທຍເພິ່ນກໍໄດ້ມານັ່ງນີ້ເນາະ. ສະບາຍດີຕື່ມເນາະ ສະບາຍດີເນາະ ສະບາຍດີ ສະບາຍດີ. ມື້ນີ້ຢູ່ແຕ່ສີ່ຄົນນີ້ເນາະ ຢູ່ເຮືອນເນາະ. ລູກນ້ອຍສາມຄົນໄປໂຮງຮຽນ. ສາມຄົນໄປໂຮງຮຽນ. ສາມຄົນໄປໂຮງຮຽນເນາະ. ມື້ນີ້ກໍມາແຕ່ເຊົ້າເນາະ ມື້ນີ້ນະ. ອັນນີ້ວ່າໜາວແລ້ວບໍ່ນຸ່ງເສື້ອນີ້. ຕະກີ້ແມ່ນລົງໄປສຽບນ້ຳເນາະ. ສຽບເອົານ້ຳມາໄວ້ໃຊ້ເນາະ. ໂດຍ ໃຊ່ໄໝ? ໂດຍ. ຕະກີ້ເພິ່ນລົງໄປເອົານ້ຳມາໄວ້ໃຊ້ເນາະ ພີ່ນ້ອງເນາະ. ເຈົ້າ. ເຈົ້າ ພີ່ນ້ອງ. ເອົາ ນ້ອງຊາຍເທຍເດີ ບໍ່ຢູ່ ໄປຫຍັງ? ເຂົາໄປໂມ້ເຂົ້າ ເຂົາຈ້າງໂມ້ເຂົ້າເດ້. ໄປ ໂອ້ ນ້ອງຊາຍເທຍເພິ່ນອອກໄປຈ້າງໂມ້ເຂົ້າເຂົາເຈົ້າເນາະ. ພີ່ນ້ອງເນາະ ຕະກີ້ລູກສາວເພິ່ນວ່າໄປຊອກກິນ ບໍ່ແມ່ນເນາະ. ແລ້ວແທ້ເພິ່ນໄປອັນນ່າ ໂມ້ເຂົ້າ ຮັບຈ້າງໂມ້ເຂົ້າເຂົາເຈົ້າເນາະ. ເຂົາເຈົ້າມາຫາໄປຊ່ວຍໂມ້ເຂົ້າເນາະ ພີ່ນ້ອງເນາະ. ເຈົ້າ. ສິດທິກໍມາບໍ່ໄດ້ຈອບເພິ່ນ. ເພິ່ນເອົາລົດຈັກໄປບໍ່? ບໍ່ ເຂົາໄປຍ່າງເດ້. ເອົາ ຍ່າງໄປ ຂີ່ລົດຈັກເຂົ້າເດ້. ຂີ່ລົດຈັກເຂົ້າໄປນຳເຂົາເຈົ້າເນາະ ເຂົາເຈົ້າມາຮັບເອົາເນາະ. ແລ້ວລົດດຸໄວ້ໃສ ລົດຈັກໄມ້ອະ? ພຸ້ນ ເອົາໄວ້ຢູ່ພຸ້ນ. ໄວ້ຢູ່ພຸ້ນ ຢູ່ລົກໄກ່. ໂອ້ ໄວ້ຢູ່ລົກໄກ່ພຸ້ນ. ໂອ້ ເຈົ້າ. ພີ່ນ້ອງ ລົດຈັກເພິ່ນໄວ້ຢູ່ລົກໄກ່ເນາະ ລົດຈັກໄມ້ນະເນາະ. ເອົາໄວ້ຢ້ານຄົນບໍ່ລັກບໍ່? ບໍ່ຢ້ານຄົນລັກບໍ່? ຕອນກາງຄືນເອົາໄວ້ຫ້ອງນ້ຳ. ໂອ້ ກາງຄືນ ເອົາກະ ແຈໃສ່. ໂອ້ ກາງຄືນເອົາໄວ້ຢູ່ໃນຫ້ອງນ້ຳ. ໄວ້ໃນຫ້ອງນ້ຳນີ້. ເອົາໄວ້ຫ້ອງນ້ຳແລ້ວໃສ່ກະແຈເນາະ. ໃສ່ກະແຈ. ໂອ້ ຕອນກາງຄືນເພິ່ນໃສ່ຫ້ອງນ້ຳເນາະ ແລ້ວກໍຕອນເຊົ້າເພິ່ນກໍໄດ້ອອກມາເນາະ. ເຈົ້າ. ອອກມາຂີ່ໄປວຽກເນາະ ນະ. ຂີ່ໄປວຽກ ເຂົາກໍວາງໄວ້ນອກກ່ອນເນາະ. ເຈົ້າ. ພີ່ນ້ອງເນາະ ກະຄືນີ້ ທີ່ວ່າອ້າຍໄດ້ມາຫາຄອບຄົວຂອງນ້ອງໃນມື້ນີ້ຕື່ມ ກໍໄດ້ມີຜູ້ໃຫຍ່ໃຈບຸນເພິ່ນນັ້ນເນາະ. ເຈົ້າ. ນະ ເພິ່ນກໍໄດ້ຝາກເງິນມາໃຫ້ກັບອ້າຍນີ້ເນາະ ວ່າໃຫ້ ເຈົ້າ ຊື້ຂອງມາໃຫ້ກັບນ້ອງຊາຍເທຍແດ່ເນາະ. ສະນັ້ນ ເຈົ້າ ມື້ນີ້ຫຼັງຈາກທີ່ວ່າເພິ່ນນັ້ນໄດ້ອັນນ່າ ສົ່ງເງິນມາເນາະ ແລ້ວກໍ ເຈົ້າ ອ້າຍກໍໄດ້ຊິໄດ້ໄປຈັດແຈງຊື້ເຄື່ອງນະເນາະ. ກໍມີຫຼາຍຢ່າງຢູ່ທີ່ວ່າອ້າຍໄດ້ເອົາມາມື້ນີ້ເນາະ. ມັນກໍຈະມີນີ້ພີ່ນ້ອງ ມີມາມ່ານີ້ເນາະ ສອງແກັດເນາະພີ່ນ້ອງ ນີ້. ເຈົ້າ. ເປັນມາມ່ານີ້ສອງແກັດພີ່ນ້ອງນີ້ ມາມ່າສອງແກັດເນາະ. ແລ້ວກໍຈະມີນີ້ເດ້ພີ່ນ້ອງ ຫຼາຍຢ່າງຢູ່ ຢູ່ໃນລັງນີ້ນະ ນີ້ ຫຼາຍຢ່າງຢູ່ເນາະ. ຈົກອອກກ່ອນເນາະ ແລ້ວກໍຊິໄດ້ໃສ່ອອກເປັນອັນເປັນອັນເນາະ. ນີ້ ມັນກໍຈະມີພີ່ນ້ອງ ນີ້ ຕົວນີ້ຈະເປັນຟອຍລ້າງຖ້ວຍເນາະ ນີ້ ຈະມີຟອຍລ້າງຖ້ວຍແດ່ ແລ້ວກໍຈະມີ ນີ້ ສະໄລພີ່ນ້ອງ ສະໄລແດ່ເນາະ ນີ້ ສະໄລແດ່ ຈະມີສະໄລເນາະ ນະ ນີ້ ມີສະໄລແດ່ ແລ້ວກໍຕົວນີ້ຈະເປັນນ້ຳມັນພືດເນາະ ນີ້ຈະເປັນນ້ຳມັນພືດພີ່ນ້ອງ ແລ້ວກໍຈະມີຕົວນີ້ຈະເປັນຢາສະຜົມ ແຊມພູ ຢາສະຜົມ ໂອ້ ເປັນແຜງເລີຍພີ່ນ້ອງເນາະ ນີ້ ແຜງເລີຍ ແລ້ວກໍຈະມີຫຍັງ ກະທິແດ່ ກະທິສຳລັບເຮັດນ້ຳຫວານເນາະ ກະທິປ່ອງ ເຮັດນ້ຳຫວານ ກະພໍດີເນາະພີ່ນ້ອງເນາະ ຄັນກະທິມາເຮົາກໍນີ້ ຈະໄດ້ຂຸດມັນຕົ້ນມາແກງເປັນຫວານ ຕົ້ມຫວານກິນເນາະພີ່ນ້ອງເນາະ. ກໍຈະມີສະບູເດ້ພີ່ນ້ອງເດ້ ມີສະບູເດ້ເນາະ ນີ້ສະບູ ໄອ້ສະບູອາບນ້ຳເນາະ ຄັກດີຢູ່ ແຕ່ກໍຈະມີປາກະປ໋ອງເນາະ ປາກະປ໋ອງສອງແພັກພີ່ນ້ອງ ນີ້ ປາກະປ໋ອງສອງແພັກເນາະ ນີ້ປາກະປ໋ອງສອງແພັກເດ້ພີ່ນ້ອງ ນີ້ປາກະປ໋ອງສອງແພັກ ນີ້ນະ ປາກະປ໋ອງນີ້ສອງແພັກ ແລ້ວກໍຈະມີຢູ່ໃນຖົງນີ້ກໍຈະມີຕື່ມເນາະ ໂອ້ ໜັກສົມຄວນເລີຍພີ່ນ້ອງ ນີ້ ມັນກໍຈະມີນີ້ແຟັບພີ່ນ້ອງ ແຟັບໂອໂມ່ເລີຍ ນີ້ ແຟັບໂອໂມ່ຖົງໃຫຍ່ເລີຍພີ່ນ້ອງເນາະ ແຟັບໂອໂມ່ຖົງໃຫຍ່ ແລ້ວກໍຈະມີນ້ຳຕານພີ່ນ້ອງ ໂອ້ ນ້ຳຕານນີ້ກໍຫຼາຍຄັນເລີຍເນາະ ນີ້ນ້ຳຕານ ນ້ຳຕານ ນີ້ນ້ຳຕານເນາະ ຕານນີ້ສາມສີ່ຫ້າຖົງແລ້ວພີ່ນ້ອງເນາະ ນີ້ນ້ຳຕານ ໂອ້ ຄັກເນາະ ໂຕນີ້ຈະແມ່ນຜົງຊູລົດເນາະ ແປ້ງນົວພີ່ນ້ອງ ນີ້ ອາຍິໂນໂມໂຕະຢ່າງຄັກເນາະ ແປ້ງນົວ ນີ້ ແລ້ວກໍຈະມີໂຕນີ້ຈະເປັນເກືອພີ່ນ້ອງ ນີ້ ເກືອ ກືອເນາະ. ແມ່ນ. ຕົວນີ້ຈະເປັນເກືອພີ່ນ້ອງ ເກືອສອງຖົງເນາະ ນະ ນີ້ ເກືອ ນ້ຳຕານນີ້ ເກືອສອງຖົງເນາະ ອັນນີ້ນະ ອັນນີ້ມັນເກືອ ນີ້ ອັນນີ້ກໍຈະເປັນເຄື່ອງທີ່ວ່າຜູ້ໃຫຍ່ໃຈບຸນເພິ່ນນັ້ນເນາະ ໃຫ້ຝາກເງິນມາໃຫ້ກັບບ່າວອ້ວນ ແລ້ວກໍໃຫ້ຈັດແຈງຊື້ເຄື່ອງຕາມທີ່ຜູ້ໃຫຍ່ໃຈບຸນເພິ່ນນັ້ນໄດ້ແນະນຳໃຫ້ກັບບ່າວອ້ວນ ໃຫ້ຊື້ມາໃຫ້ທາງຄອບຄົວນ້ອງຊາຍເທຍເພິ່ນເນາະ ຫັ້ນນະ. ແລ້ວກໍຈະມີໄຂ່ໄດ້ເນາະພີ່ນ້ອງເນາະ ລືມເນາະ ໄຂ່ຢູ່ນີ້ເນາະ. ນີ້ໄຂ່ພີ່ນ້ອງ ໄຂ່ຢູ່ຊາລົດນີ້ເນາະ ລືມ ຄິດວ່າຢູ່ໃນລັງໝົດເນາະ ທີ່ຈິງເອົາໄວ້ເທິງນີ້ ລືມເນາະພີ່ນ້ອງເນາະ. ໄຂ່ເອົາກ່ອນ ເຕັມເລີຍ ທັງໜ້າທັງຫຼັງທັງຊ້າເນາະ. ນີ້ຈະແມ່ນໄຂ່ພີ່ນ້ອງນີ້ ໄຂ່ເນາະ ຄັກກວ່ານີ້ນະ ນີ້ໄຂ່ໜຶ່ງແຕະເນາະພີ່ນ້ອງເນາະ. ເປັນໄຂ່ເນາະ ນີ້ມັນຈະເປັນໄຂ່ ໄຂ່ໜຶ່ງແຕະ. ນັ່ງພຸ້ນກໍໄດ້ນະ ນັ່ງຢູ່ພຸ້ນ ນັ່ງລຽງກັນນັ້ນເດີ ນັ່ງງາມໆເດີ ນັ່ງດີໆເລີຍ. ກໍຄືນີ້ເນາະ ນະ ເຄື່ອງຈຳນວນນີ້ກໍເປັນຂອງຜູ້ໃຫຍ່ໃຈບຸນອີກຕື່ມເນາະ ທີ່ວ່າເພິ່ນກໍໃຫ້ການຊ່ວຍເຫຼືອຄອບຄົວຂອງນ້ອງມານະ. ເຈົ້າ. ເພິ່ນກໍສົງສານທາງຄອບຄົວຂອງນ້ອງຫັ້ນແຫຼະເນາະ. ເຈົ້າ. ເພາະວ່າລູກຫຼາຍແດ່ນະ. ເຈົ້າ. ແລ້ວກໍນ້ອງຊາຍເທຍເພິ່ນກໍຈະໄດ້ແຕ່ບໍ່ມີເວລາທີ່ວ່າຈະໄປຫາເງິນເນາະ ເພາະວ່າຫາເງິນມາເຮົາກໍຈະໄດ້ໄປຊື້ຂອງຄົບຂອງກິນຫັ້ນນະເນາະ. ເຈົ້າ. ມັນກໍເປັນການຫຍຸ້ງຍາກລຳບາກເນາະຫັ້ນນະ. ເຈົ້າ. ເພາະວ່າຜູ້ໃຫຍ່ໃຈບຸນເພິ່ນກໍສົງສານ ກໍເລີຍຝາກເງິນມາໃຫ້ຊື້ເຄື່ອງຈຳນວນນີ້ເນາະ. ເຈົ້າ. ມັນກໍມີຫຼາຍຢ່າງ ບໍ່ວ່າຈະເປັນຂອງກິນຂອງໃຊ້ເນາະ ຫັ້ນນະ. ເຈົ້າ. ມັນກໍຈະໄດ້ແບ່ງເບົາພາລະໃຫ້ກັບທັງນ້ອງຊາຍເທຍ ແລ້ວກໍກັບນ້ອງເນາະ. ເພາະນ້ອງກໍຍັງມີລູກອ່ອນແດ່ ກໍບໍ່ມີເວລາທີ່ວ່າຈະໄປຊອກຄົບຫາກິນນະເນາະ. ເພິ່ນກໍເລີຍສົງສານ ເພິ່ນກໍເລີຍໃຫ້ຊື້ເຄື່ອງມາໃຫ້ຈຳນວນນີ້ເນາະ ນະ. ກໍຄືຜູ້ໃຫຍ່ໃຈບຸນເນາະ ທ່ານນີ້ເພິ່ນກໍຢູ່ທາງປະເທດອອສເຕຣເລຍເນາະ. ເຈົ້າ. ເພິ່ນບໍ່ປະສົງອອກນາມເນາະ ນະ. ເຈົ້າ. ເພິ່ນບໍ່ປະສົງອອກນາມ ເພິ່ນໄດ້ຝາກເງິນມາ ແລ້ວກໍທາງອ້າຍນີ້ກໍໄດ້ມາຈັດແຈງຊື້ເຄື່ອງນີ້ມາໃຫ້ກັບນ້ອງໃນມື້ນີ້ເນາະ. ເຈົ້າ. ດີໃຈບໍ່? ດີ. ດີໃຈເນາະ ດີໃຈຫຼາຍເນາະ. ດີໃຈ ຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່. ຂອບອົກຂອບໃຈ ຜູ້ໃຫຍ່ໃຈບຸນມາສົ່ງ ຊ່ວຍຊື້ອັນນີ້ມາສົ່ງນຳນ້ອງ ຂອບອົກຂອບໃຈ. ຂໍໃຫ້ເພິ່ນຢູ່ດີມີແຮງເນາະ. ໃຫ້ຢູ່ດີມີແຮງເດີ. ຂໍໃຫ້ເພິ່ນຢູ່ດີມີແຮງ ມີໂຊກມີໄຊເນາະ. ຂໍໃຫ້ເພິ່ນຢູ່ດີມີແຮງ ມີໂຊກມີໄຊດີ. ຂໍຂອບໃຈ. ຂອບອົກຂອບໃຈ. ກໍຄືເນາະ ນ້ອງສາວ ນ້ອງເມຍ ນ້ອງຊາຍເທຍ ເພິ່ນກໍບໍ່ຄ່ອຍເວົ້າພາສາລາວປານໃດເນາະ ພໍ່ແມ່ພີ່ນ້ອງເນາະ ນະ. ພີ່ນ້ອງ ໃຊ້ເປັນບໍ່ນ້ອຍ ອັນນີ້ນະ ຊ່າງໃຊ້ບໍ່? ຊ່າງ. ລ້າງຖ້ວຍເດີ ລ້າງຖ້ວຍຊ່ວຍແມ່ເດີ. ເທົ່າໂຕນີ້ເຮົາກໍເອົາຢອດໃສ່ນ້ຳໜ້ອຍໜຶ່ງ ເຮົາກໍຕີໆ ແລ້ວກໍເອົາຖ້ວຍມາລ້າງ ໝັ່ນລ້າງຖ້ວຍລ້າງບ່ວງເດີ ໂຕນີ້ເດີ. ນີ້ ອັນນີ້ເປັນ ອັນນີ້ນ້ຳມັນພືດ ຂົ້ວຜັກຂົ້ວໄຂ່ກິນເນາະ. ໂຕນີ້ນີ້ມີຢາສະ ແລ້ວສະຜົມໄດ້ເດີ. ນີ້ ສະຜົມບໍ່ແມ່ນຈະບລຸບ ມື້ໜຶ່ງເອົານີ້ສະຜົມໄດ້ເດີ. ຄັນເຮົາບໍ່ສະນີ້ ມັນຈັກໜ່ອຍນີ້ ມັນຈະມີໂຕແມງຫຍັງຢູ່ຫົວນະ ມີໂຕເຫົ່າໂຕຫຍັງຫັ້ນນະ. ເຮົາເອົານີ້ສະນີ້ດີ ໝັ່ນສະຕະຫຼອດເດີ. ນີ້ຜົມ ມື້ນີ້ບໍ່ຫວີຜົມເດ້ມື້ນີ້ ຫຍຸ້ງແທ້. ມັນຫວີຜົມເຮັດມັນງາມເອົາເດີ. ຫວີຜົມແລ້ວກໍເອົາຢາສະນີ້ກໍສະ ຢາສະເຮົາກໍມີແລ້ວເນາະ. ນີ້ ແລ້ວກໍເຄື່ອງນຸ່ງນີ້ກໍໝັ່ນຊັກເດີ. ແຟບກໍມີແລ້ວນີ້ເດີ ແຟບກໍມີແລ້ວ ກໍໝັ່ນຊັກເຄື່ອງແດ່ເດີ. ຖ້ວຍບ່ວງນີ້ ເວລາເຮົາກິນແລ້ວເຮົາກໍເອົາມາລ້າງ ເພາະວ່າສະໄລເຮົາກໍມີແລ້ວເນາະ. ນີ້ ຟອຍລ້າງຖ້ວຍລ້າງຫຍັງກໍເອົາມາໃຫ້ໝົດ ຄົບທຸກຢ່າງເລີຍເນາະ ນະ. ນີ້ ໂຕນີ້ກໍເປັນນ້ຳຕານ ເຜັດ ເກືອ ແປ້ງນົວເນາະ. ນີ້ ໂຕນີ້ຈະເປັນໄຂ່ເນາະ. ຄົບຕາມຈຳນວນທີ່ວ່າຜູ້ໃຫຍ່ໃຈບຸນເພິ່ນນັ້ນຝາກມາໃຫ້ຊື້ເນາະ ນະ. ນີ້ ເບິ່ງລູກເພິ່ນເນາະ ສາມຄົນໄປໂຮງຮຽນເນາະ. ເຈົ້າ. ສາມຄົນໄປໂຮງຮຽນ ສາມຄົນຢູ່ນີ້ ຜູ້ໜຶ່ງຍັງນອນຢູ່ເນາະ. ຜູ້ໜຶ່ງນອນ ຜູ້ນ້ອຍໆ ເກີດໃໝ່ແຫຼະ ເກີດໃໝ່ໃສ່ 4 ເດືອນເນາະ ພີ່ນ້ອງເນາະ ຍັງນອນຢູ່ເນາະ. ແຕ່ ເຂົາຍັງນອນ ເຜື່ອໆນີ້ ນ້ອງສາວເພິ່ນນີ້ຈະມີລູກຕື່ມຜູ້ໜຶ່ງຢູ່ໃນທ້ອງເນາະ. ກິນຢາໄດ້ແລ້ວເຕ້. ກິນ ບໍ່ກິນນີ້ມີຕື່ມໃດ. ພໍແລ້ວ ໝົດແລ້ວນີ້. ພໍແລ້ວເດີ ບໍ່ຕ້ອງເອົາເດີ ມື້ນີ້ນະ ກິນຢາແລ້ວພໍແລ້ວ ບໍ່ຕ້ອງເອົາເດີ. ແລ້ວເດີ ຄັນຊັ້ນລະ ອ້າຍຊິໄດ້ຂໍຕົວລາກັບກ່ອນເດີ. ແລ້ວໄວ້ມື້ໜ້າ ຄັນມີຜູ້ໃຫຍ່ໃຈບຸນເພິ່ນໃຫ້ການຊ່ວຍເຫຼືອຕື່ມອີກ ກໍອ້າຍຈັ່ງຊິເຂົ້າມາຫາຄອບຄົວຂອງພໍ່ນ້ອງຕື່ມເດີ. ເຈົ້າ. ນະ ເອົາ ຂໍໃຫ້ໂຊກດີ ໂຊກດີ. ເອົາ ກັບກ່ອນ ບາຍບາຍ. ບາຍບາຍ. ບາຍບາຍ ນ້ອງນ້ອຍ ບາຍບາຍ. ເຈົ້າ. ກັບກ່ອນເດີ. ກະໂອເຄ ພໍ່ແມ່ພີ່ນ້ອງເນາະ ກະຄືມື້ນີ້ບ່າວອ້ວນກໍໄດ້ເອົາເຄື່ອງໄມ້ກັບນ້ອງຊາຍເທຍເນາະ ກະຄືເປັນຂອງຜູ້ໃຫຍ່ໃຈບຸນເນາະ ຢູ່ທາງປະເທດອົດສະເຕຣເລຍເນາະ ທີ່ວ່າເພິ່ນກໍໄດ້ຝາກເງິນມາໃຫ້ກັບບ່າວອ້ວນນີ້ ວ່າໃຫ້ຊື້ ຈັດແຈງຊື້ເຄື່ອງ ກໍຄືທີ່ເຮົາເຫັນນັ້ນແຫຼະເນາະ. ບ່າວອ້ວນກໍໄດ້ຈັດແຈງຊື້ເຄື່ອງຕາມທີ່ວ່າຜູ້ໃຫຍ່ໃຈບຸນເພິ່ນນັ້ນໄດ້ແນະນຳມາໃຫ້ຊື້ມາໃຫ້ກັບນ້ອງຊາຍເທຍເນາະນະ. ກໍຜູ້ໃຫຍ່ໃຈບຸນເພິ່ນກໍບໍ່ປະສົງອອກນາມເນາະ ພໍ່ແມ່ພີ່ນ້ອງເນາະ ເພິ່ນກໍຢູ່ທາງປະເທດອົດສະເຕຣເລຍເນາະ ພໍ່ແມ່ພີ່ນ້ອງເນາະນະ. ສະນັ້ນມື້ນີ້ຫຼັງຈາກທີ່ວ່າບ່າວອ້ວນໄດ້ຮັບເງິນນຳເພິ່ນ ໄດ້ຮັບເງິນທີ່ວ່າເພິ່ນນັ້ນຝາກມາແລ້ວເນາະ ບ່າວອ້ວນກໍໄດ້ຊື້ເຄື່ອງໄມ້ກັບນ້ອງຊາຍເທຍເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວອ້ວນກໍຊິໄດ້ເອົາໄວ້ໃຫ້ພີ່ໃຫ້ນ້ອງໃຫ້ທ່ານຜູ້ຊົມເບິ່ງສ່ຳນີ້ໄປກ່ອນເນາະ ລະຄ່ອຍພົບກັນໃໝ່ໃນຄລິບຕໍ່ໄປວ່າຈະເປັນຄລິບແບບໃດ ແລະ ຢູ່ໃສ ເຮົາກໍຄອຍຕິດຕາມຮັບຊົມ ແລະ ໃຫ້ກຳລັງໃຈກັນຕໍ່ໄປ ພໍ່ແມ່ພີ່ນ້ອງເນາະ. ສິ່ງທີ່ຂາດບໍ່ໄດ້ກໍຄືຜູ້ໃຫຍ່ໃຈບຸນທີ່ເພິ່ນໃຫ້ການຊ່ວຍເຫຼືອມາໃນຄັ້ງນີ້ເນາະ ກໍບ່າວອ້ວນກໍຊິຂໍຂອບມົກຂອບໃຈ ຂອບບຸນຂອບຄຸນເນາະ ທີ່ວ່າເພິ່ນກໍໄດ້ມອງເຫັນທີ່ວ່າຄວາມທຸກຍາກຂອງຄອບຄົວໜຶ່ງເນາະ ທີ່ວ່າເພິ່ນກໍດີ້ນລົນສູ້ຊົນມາເຕັມທີ່ ກໍເພາະວ່າ ກໍເຮັດສ່ຳໃດກໍຍັງບໍ່ພໍກິນນະເນາະ ເພາະວ່າເພິ່ນກໍມີລູກຫຼາຍເດ້ ກໍຈະວ່າບໍ່ມີເວລາທີ່ວ່າຈະໄປທຳມາຫາກິນທັງສອງຜົວເມຍເນາະ ເພາະວ່າລູກເພິ່ນກໍຍັງນ້ອຍເນາະ ພໍ່ແມ່ພີ່ນ້ອງເນາະ. ກໍມາມື້ນີ້ກໍຖ້າບໍ່ໄດ້ຈວບທີ່ວ່ານ້ອງຊາຍເທຍເນາະນະ ນ້ອງຊາຍເທຍເພິ່ນກໍໄດ້ອອກໄປຮັບຈ້າງທີ່ວ່າເຂົາເຈົ້າຈ້າງໄປໃຫ້ໂມ້ເຂົ້າຊ່ອຍເນາະ ພໍ່ແມ່ພີ່ນ້ອງເນາະນະ. ມາມື້ນີ້ກໍຈະໄດ້ຈວບທີ່ວ່າເປັນເມຍ ແລ້ວກໍລູກລາວເນາະ ສອງສາມຄົນເນາະ ກໍຖືວ່າສາມຄົນກໍໄດ້ໄປໂຮງຮຽນ ສາມຄົນກໍຍັງບໍ່ເຂົ້າໂຮງຮຽນເນາະ ພໍ່ແມ່ພີ່ນ້ອງເນາະ. ກໍໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວອ້ວນກໍຊິຂໍເອົາໄວ້ສ່ຳນີ້ກ່ອນເນາະ ຄ່ອຍພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີພີ່ນ້ອງ.